ສະບາຍດີເນາະ. ຄລິບນີ້ເຮົາກໍຈະມາແນະນຳວິທີການຂາຍສິນຄ້າໂດຍການໃຊ້ລະບົບ POS ຂອງ LDO POS ເຮົານີ້ເນາະ. ກໍຄືຕອນແລກເຮົາກໍເຂົ້າສູ່ລະບົບເນາະ ໂດຍບັນຊີອີເມວຂອງເຮົາທີ່ຕັ້ງໄວ້ເນາະ ແລ້ວກໍລະຫັດຜ່ານ. ຫຼັງຈາກທີ່ເຮົາເຂົ້າມາແລ້ວ ໃນໜ້ານີ້ຖ້າເຮົາມີສາຂາ ຫຼືວ່າຮ້ານຄ້າຮ້ານດຽວເນາະ ເຮົາກໍມີແຕ່ເລືອກຮ້ານຄ້າເລີຍ. ຖ້າມີຫຼາຍຮ້ານຄ້າກໍຈະລຽງໄປຂ້າງໆເນາະ. ນີ້ເຮົາກໍເຂົ້າເລືອກຮ້ານຄ້າ. ຫຼັງຈາກເຂົ້າເລືອກຮ້ານຄ້າແລ້ວເນາະ ສຳລັບການຂາຍຈະເຂົ້າຕົວໜ້ານີ້ເນາະ ໜ້າ POS ຫຼືວ່າການຂາຍແລ້ວກໍໜ້າຈໍ POS ນີ້ກໍໄດ້ກັນ. ອັນນີ້ເຮົາກົດຂຶ້ນມາ ກໍຈະໄດ້ໜ້າແບບນີ້. ກໍເລີຍອັນນີ້ເປັນໂຕຍິງປະໄວ້ເນາະ ເຮົາລົບອອກ. ສົມມຸດວ່າເຮົາມີ QR code ເຮົາກໍສາມາດຍິງຢູ່ນີ້ກໍໄດ້ ຢູ່ບ່ອນນີ້ເນາະ. ແລ້ວກໍໂຕນີ້ແມ່ນບ່ອນຄົ້ນຫາໂດຍຊື່. ນີ້ເຮົາຄລິກເອົາຢູ່ນີ້ແລ້ວກໍໄດ້ ຕົວຢ່າງ ກໍລະນີວ່າມີລາຄາຂາຍທຳມະດາ ແລ້ວກໍລາຄາຂາຍສົ່ງ ແມ່ນບໍ່ ລາຄາຈະຕ່າງກັນ. ຖ້າຈະເອົາລາຄາສົ່ງກໍເອົາໂຕນີ້ ອັນນີ້ລາຄາຂາຍຍ່ອຍເນາະ ກົດເພີ່ມ ຄືກັນເນາະ ເພີ່ມເຂົ້າມາ. ກໍລະນີສິນຄ້າເຮົາມີເລກ serial number ເນາະ ສາມາດກົດເຂົ້າໄປ ແລ້ວໃສ່ serial number ຢູ່ນີ້ໄດ້ ຍິງ serial number ເຂົ້າໄປເນາະ. ອັນນີ້ຫຼັງຈາກເຮົາຍິງເຂົ້າໄປລຽບຮ້ອຍແລ້ວ ຖ້າຕ້ອງການເພີ່ມລູກຄ້າກໍສາມາດເພີ່ມຢູ່ນີ້ໄດ້ ເລືອກຢູ່ນີ້ໄດ້ ລູກຄ້າເນາະ. ປົກກະຕິກໍຈະເປັນລູກຄ້າທົ່ວໄປ ຖ້າຢາກເພີ່ມຕື່ມກໍກົດເຂົ້າໄປນີ້ ສາມາດໃສ່ຊື່ ເບີໂທ ລາຍລະອຽດນີ້ເນາະ. ກໍລະນີເປັນທົ່ວໄປກໍກົດຊຳລະໄດ້ເລີຍ. ຄຳວ່າໜ້ານີ້ ການຂາຍເຮົາກໍສາມາດກົດນີ້ ມັນກໍເຂົ້າຈຳນວນເຕັມໄດ້ເລີຍ ເງິນສົດ ແມ່ນບໍ່? ຖ້າສົມມຸດວ່າຈະເປັນເງິນໂອນ ໂອນ ກໍກົດ ແມ່ນບໍ່? ກາຍເປັນເງິນໂອນເຕັມ. ກໍລະນີວ່າເງິນສົດ ໃຊ້ເງິນສົດນີ້ 40 ລ້ານ ຕົວຢ່າງເນາະ ເພີ່ມ ແມ່ນບໍ່? ຍັງຄ້າງເທົ່ານີ້ເນາະ. ນີ້ເງິນໂອນເຮົາຈະໃຊ້ສ່ຳນີ້ ກົດເພີ່ມ ແມ່ນບໍ່? ກໍສາມາດກົດຕົກລົງ ພິມບິນໄດ້ເລີຍ ນີ້ ບິນໃຫຍ່ກໍປະມານນີ້ເນາະ ຖ້າເປັນບິນນ້ອຍກໍຈະປະມານແບບນີ້. ກໍຈະມີການຊຳລະ ກໍຈະເປັນເງິນສົດ ເງິນໂອນ ແມ່ນບໍ່? ກໍຈະແຍກກັນ ແລ້ວກໍລວມກັນເທົ່ານີ້ ແບບນີ້ເນາະ. ບາດນີ້ກໍລະນີເຮົາລອງຂາຍເຂົ້າໄປຕື່ມເນາະ. ບາດນີ້ເຮົາຈະຂາຍໂດຍການປ່ຽນເປັນສະກຸນເງິນອື່ນ. ກໍລະນີລູກຄ້າຕ້ອງການຊຳລະເປັນເງິນສະກຸນອື່ນເນາະ ສາມາດກົດເຂົ້າປ່ຽນສະກຸນເງິນ. ສະກຸນເງິນເຮົາຈະເປັນສະກຸນກີບຢູ່ແລ້ວເນາະ ຖ້າເຂົ້າມາປ່ຽນກໍປ່ຽນເປັນຢວນ ເປັນບາດໄດ້. ນີ້ ຖ້າຊຳລະເປັນເງິນບາດ ຈະຕົກຢູ່ປະມານເທົ່ານີ້. ກົດຕົກລົງ. ໂອເຄ ສັງເກດເບິ່ງເນາະ ຊຳລະດ້ວຍເງິນບາດ 122 ອັດຕາແລກປ່ຽນນັ້ນ 1 ກີບເທົ່າກັບເທົ່ານີ້ບາດ ກໍຈະເປັນແບບນີ້. ແລ້ວອັດຕາແລກປ່ຽນເນາະ ເຮົາໄປປັບຢູ່ໃສ? ກໍຄືອັດຕາແລກປ່ຽນເຮົາຈະໄປປັບຢູ່ຕັ້ງຄ່າເນາະ ເຮົາມາຕັ້ງຄ່າ ແລ້ວກະເຂົ້ານີ້ ຕັ້ງຄ່າ ເລື່ອນລົງ ລາຍຊື່ລາຍສະກຸນເງິນ ເຫັນບໍ່? ກໍຄື 1 ກີບເທົ່າກັບຈັກຢວນ ກໍເຂົ້າມາປັບຢູ່ນີ້ ເຮົາກໍສາມາດໃສ່ໄດ້ເນາະ ປັບ ແລ້ວກໍເງິນບາດກໍຄືກັນ ນີ້ 1 ກີບເທົ່າກັບ 0.0016 ບາດ ເຮົາສາມາດປັບອັດຕາແລກປ່ຽນເອງໄດ້ ແລ້ວກໍກົດບັນທຶກເນາະ. ອັນນີ້ກໍແມ່ນວິທີການຂາຍງ່າຍໆເນາະ.